ຕຳບັກຂາມກິນນະ. ເອົາ ກິນ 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 ກິນໂລດ ຂ້ອຍກິນແລ້ວກໍມາ. ຈັ່ງໃດ ຂ້າວດີບໍ່? ຂ້າວດີຍັງດີກວ່າ. ວ່າຊິເວົ້າ ຕຸສິດຊິມາຕັ້ງເສົາໃຫ້. ໂອ້ ຄືທາງຕຸສິດເພິ່ນມີງົບອັນຕັ້ງເສົາແລ້ວ ເລີຍມາແຈ້ງກ່ອນ. ໂດຍ. ເປັນມື້ໃດບັດນີ້? ເອົ້າ ນ້ອງຄຳຫຼ້າ ສະບາຍດີ. ສະບາຍດີ. ເຮັດຫຍັງບັດນີ້? ຊິກິນເຂົ້າ. ຊິກິນເຂົ້າ. ເບິ່ງຈັກໂມງແລ້ວນີ້? ໂອ້ ຫາຈັກໂມງແລ້ວເນາະ ມັນຢາກແລ້ວເນາະ. ໄຜຫຍອງ. ເອົ້າ ພີ່ນ້ອງເອີຍ ທັກທາຍສະບາຍດີເດີພີ່ນ້ອງເດີເນາະ. ຕອນນີ້ນະ ມາຮອດບ້ານຮອດເຮືອນບ່າວຄຳຫຼ້າເພິ່ນແຫຼະພີ່ນ້ອງເອີຍເນາະ. ມາຮອດກໍພໍດີລາວອັນກຳລັງສາລະວົນ ກຳລັງອັນຫິວເຂົ້າ. ກິນຢູ່ໃສ? ໂອ້ ມີຫຍັງ? ແກງເຫັດ ແລ້ວກໍແກງໜໍ່ໄມ້ມື້ນີ້. ໂດຍ. ຊິກິນຢູ່ບ່ອນໃດນະ? ກິນຢູ່ພີ້. ມັນບໍ່ເອົາບໍ່? ບໍ່ເອົາ ເປີດລະ. ຮະ? ຈັ່ງໃດລູກຊາຍໂທນ? ຊາຍໂທນເຈົ້າຫິວເຂົ້າປະຈະ? ບໍ່ມີໄດ້ປາລູກ. ຢາກກິນປາບໍ່? ໃຊ້ໄປເອົາຜ້າມາໄວ້ ມວຍ. ໂອ້ ໝາກແຕງ. ເອົາຜ້າມານີ້. ບໍ່ ບໍ່ໄດ້. ບໍ່ກິນບໍ່ຊະ? ບໍ່ງ່າຍບໍ່ກິນນະ. ແກ້ເສື້ອກ່ອນຂ້ອຍ. ຮ້ອນຫຼາຍ ຮ້ອນຫຼາຍ. ອ້າຍຊິລອກ ພໍ່ຊິລອກໃຫ້ ບໍ່ເອົາບໍ່? ບາດໂທ້ ມັນກໍແຊບໂລດແລ້ວນີ້ເນາະ ກິນເຂົ້າທ່ຽງ. ມາເດີ ກິນເຂົ້າ. ເກັ່ງ ທຸກຄົນ ເອັຟຊີທັງຫຼາຍ. ເກັ່ງເຫັດອັນດິນບໍ່? ໂດຍ. ເຫັດດິນເຫັດລວມ. ໂດຍ. ມາຮອດກໍແມ່ນອັນ ເອົາ ກິນ ກິນ ກິນກ່ອນ. ຂ້ອຍກໍກິນແລ້ວກໍມາ ຂ້ອຍກໍໄດ້ ຂ້ອຍກໍມາຮອດແລ້ວກໍພໍດີເຫັນທາງບ່າວຄຳຫຼ້າເພິ່ນອັນກຳລັງຊິກິນເຂົ້າພີ່ນ້ອງເນາະ. ເຂົ້າທ່ຽງບໍ່ ຫຼືວ່າເຂົ້າເຊົ້ານີ້? ເຂົ້າທ່ຽງ. ເຂົ້າທ່ຽງເຊົ້ານີ້ເດ້. ເຊົ້ານີ້. ຂ້ອຍນຶກວ່າອັນບ່າວຈິດກັບບ່າວແສນເພິ່ນມາຮອດກ່ອນ ຍັງຢູ່ເນາະ. ກິນເຂົ້າກັບຂະໜົມບາດນີ້. ເອົາ ມື້ຄືນນີ້ຝົນໄປຕົກບໍ່ນີ້? ໂທ ຢູ່ທາງບ້ານພຸ້ນບໍ່ໄດ້ ແມ່ນວ່າຕ້ອງເວົ້າເດ້ ດອກຄຳຫຼ້າ. ສອງສາມບາດແລ້ວຈ້ະ. ບໍ່? ໂດຍ. ຢູ່ບ້ານມື້ເຊົ້ານີ້ນະ ອັນມື້ຄືນນີ້ນະ ຕົກຊ່ວງອັນບ່າຍ 2 ບ່າຍ 3 ນີ້ຈະ ບຶດບັ້ນ ບຶດບັ້ນລົງມາ. ນັ່ງໂຮມ ຊົນໂຮມກ່ອນພີ່ນ້ອງເອີຍເນາະ. ກິນໄດ້ໄໝຫັ້ນ? ຕຳບັກຂາມກິນນະ. ເອົາ ກິນ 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 ກິນໂລດ ຂ້ອຍກິນແລ້ວກໍມາ. ຈັ່ງໃດ ຂ້າວດີບໍ່? ຂ້າວດີຍັງດີກວ່າ. ວ່າຊິເວົ້າ ຕຸສິດຊິມາຕັ້ງເສົາໃຫ້. ໂອ້ ຄືທາງຕຸສິດເພິ່ນມີງົບອັນຕັ້ງເສົາແລ້ວ ເລີຍມາແຈ້ງກ່ອນ. ໂດຍ. ເປັນມື້ໃດບາດນີ້? ເສີບໆເບິ່ງໄດ້ບໍ່? ມື້ອື່ນເລີຍ. ໂດຍ. ສົດໆຮ້ອນໆເລີຍ. ສົດໆເລີຍ. ມື້ອື່ນເຊົ້າ 9 ໂມງ ມື້ອື່ນເຊົ້າ 9 ນາລິກາ ແມ່ນເຮັດວຽກໂລດ. ໂດຍ. ໂອ້ ປົກກະຕິເພິ່ນຢູ່ເຮືອນຢູ່ຊານກໍປະມານ 9 ໂມງເນາະ. ໂດຍ. ເຊົ້າໜ້າເຊົ້າໄກ ບາງບ່ອນບໍ່ ຫຼືວ່າເກືອບໆເບິດທຸກບ່ອນ. ຊາທີ່ເຫັນມານີ້ກໍ ໂອ້ຍ 9 ໂມງນີ້ເພິ່ນເຮັດວຽກແລ້ວແຫຼະເນາະ. 8 ໂມງເພິ່ນກໍມາແລ້ວ. 9 ໂມງນີ້ແມ່ນເລີ່ມເລີຍ. ໂດຍ. ເຈົ້າວ່າໄປຫາອີກ? ເຂົາເຈົ້າຕຽງ ແບ່ງມາ ແບ່ງມາໃຫ້ ນ້ຳຈິດນ້ຳໃຈ. ແກງໜໍ່ໄມ້ກັບເຂົ້າ. ອັນນີ້ເດ້ ເຂົ້າເຕົ້າຂອງ. ລູກເຢຍ ລູກເຢຍເຂົ້າອີກນະ. ແມ່ນຫຍັງ? ເຂົ້າ. ໂອ້ ຖັງເຂົ້າ. ໂດຍ. ໄກ່ເຈາະ. ເອົາໄວ້ຫັ້ນ ບັດໄກ່ລັກຂຶ້ນເນາະ. ບໍ່. ໄກ່ລັກຂຶ້ນມັນເຈາະ ມັນຫຍັງ. ເປົາເຫຼືອງມັນບາງ. ໂຕນີ້ມັນຢາກໜາ ມັນຫຍາບແດ່. ໂດຍ. ເປັນເປົາເຫຼືອງນະ ມັນຢາກຫົວ ເຈາະປານໜຶ່ງລະແມ່ນເພີ່ມໄປເລີຍເດີ. ເອົາໄປ ດຽວບຸກແມ່. ກິນແລ້ວບໍ່? ເພິ່ນກິນເຂົ້າແລ້ວ. ມາໄປ. ດຽວບຸກ. ເພິ່ນເອີ້ນກິນເຂົ້າມາແລ້ວ. ກິນແລ້ວ. ກິນແລ້ວ. ເອີ ຂຸດຈິຫຼອຍເດີ. ເອົາແນວນີ້ເລີຍບໍ່ນີ້? ຂາປະຈຳ. ຂາປະຈຳ. ຜູ້ນີ້ເນາະ ອັນຊຸດກ່ອນກັນເນາະ. ໂດຍ. ຄົງເວົ້າງ່າຍໆ ກໍຄົງໄດ້ສັ່ງເພິ່ນນະເນາະ. ສັ່ງເພິ່ນ ສັ່ງຫາເພິ່ນ. ດຽວສັ່ງເຂົ້າໄວ້ຫຼາຍ. ກິນເຂົ້າ ເຈົ້າຢາກກິນຂະໜົມ. ໂອ້ ກິນເຂົ້າກັບຂະໜົມ. ງຽບຫຼາຍມື້ເລີຍ ມື້ວານນີ້ກັບມື້ນີ້ນີ້ເປັນຈັ່ງໃດ? ວານນີ້ບໍ່ບອດເຂົ້າມາ. ໂອ້ ບໍ່ ຊ່ວງຄ່ຳ ກັບບໍ່ຈ່ອຍ. ອໍ ຊ່ວງຄ່ຳເພິ່ນເຂົ້າມາ. ມື້ນີ້ນະ ບໍ່ຊິດກັບບໍ່ວຽງ. ໂດຍ. ມື້ໜ້າກໍຫວຍ ມື້ອື່ນນີ້ແມ່ນມາເບິ່ງມາຊົມນຳກັນໂລດແຫຼະ ພີ່ນ້ອງເອີຍເນາະ. ໂດຍ. ເພິ່ນຕັ້ງເທົ່າໃດ? ໂອ້ ໄມ້ແບບອີກເນາະ. ໄມ້ແບບ ໄມ້ອັນນີ້ເດ້ ໄມ້ຈັ່ງຟອກຈັ່ງໄຟນີ້ ນີ້ໄມ້ພວກໄອ້ບ້ານ ອັນຫຍັງແຫຼະເພິ່ນເອີ້ນ ໄມ້ຫຍັງ? ອັນໄມ້ແບບມັນຊີ້ເນາະ. ຖ້າລໍເບິ່ງນຳກັນພີ່ນ້ອງເອີຍເນາະ. ຕອນເວັນນີ້ ໂອ້ຍ ຢູ່ຢາກ ນອນບໍ່ໄດ້ ນອນກໍ ບໍ່ໄດ້ດອກເນາະ. ໂດຍ. ກາງຄືນກໍພຸ້ນແຫຼະ ຊ່ວງອັນເດິກໆ 9 ໂມງ 10 ໂມງ. ໂດຍ. 8 ໂມງວ່າ ຍັງບໍ່ຢາກເຂົ້າມານອນ. ມັນເອົ້າເດ້ພີ່ນ້ອງ ບໍ່ແມ່ນຫຍັງດອກ. ຫົວພະຍາງອັນນີ້ອັດໄປເດ້ແມ່ນ ໃຫ້ກວ່າຢູ່ໃນເຕົາອົບພຸ້ນແຫຼະ. ເອົ້າ ອົບເອົ້າ. ກໍແຕ່ເຂົາບໍ່ມາໃກ້ນະ. ຮະ? ຄົນບໍ່ມາໃກ້ ຄົນບໍ່ເຫັນແລ້ວເຂົາບໍ່ເຂົ້າ. ບໍ່? ໂດຍ. ຄວາມແບບ ໂກບໍ່ໄດ້ຮັບເຊີນເຂົ້າມາແລ້ວ ໜ້າແຫກໄປແລ້ວ. ໜ້າແຫກເລີຍຕິ. ໂດຍ. ຕັ້ງແຕ່ມາຢູ່ນີ້ກໍບໍ່ໄດ້ມີໃຜແບບເລີຍເຖີດເລີຍບໍ່? ບໍ່ໄດ້ມີ. ບໍ່ເລີຍ. ມີແຕ່ຄົນອັນຮູ້ຈັກເທົ່ານັ້ນເນາະ. ໂດຍ. ເຈົ້າຕ້ອງຍົກໃຫ້ລູກຊາຍເຈົ້າຊະແຫຼະ ເຫຼືອຄົນລະເຄິ່ງບໍ່? ມີກິໂລຕົວໜຶ່ງ. ວ່າຢູ່ໃສເນາະ ເຫັດນີ້ເນາະ ອອກຄືກັນເບິດ ຢູ່ເທິງບ້ານກໍອອກເດີພີ່ນ້ອງເນາະ. ໃຫ້ເອື້ອຍແມ່ຂະດົມ ກໍເອົາໄວ້ເລີຍ ເອົາໄວ້ໃຫ້ເລີຍ. ມາຫຼິ້ນມາຢ້ຽມມາຢາມຄືເກົ່ານະພີ່ນ້ອງເນາະ ທາງບໍ່ຄຳກໍໄດ້ ມື້ວານນີ້ກໍບໍ່ໄດ້ເຂົ້າມາ. ມື້ວານນີ້ເຂົາຊວນກິນປີ້ງເປັດນຳເຂົາ. ຢູ່ໃສ? ຢູ່ບ້ານ. ຢູ່ບ້ານພຸ້ນ. ໂອ້ ຄົນໃນບ້ານນະບໍ່? ໂດຍ. ໝູ່ບໍ່ ຫຼືວ່າຈັ່ງ ຄົນຮູ້ຈັກ ໄປບໍ່ບັດນີ້? ເຂົາບອກ FC ວ່າ FC ມາເນາະ ຫົວເດ້ ເຂົາເຈົ້າຊື້ເປັດມາ ຊື້ເປັດມາອັນຍ່າງ ແລ້ວກໍເຈົ້າບໍ່ໄດ້ໄປບໍ່? ໄປ ຢູ່ຮ້ານເດ້. ເອີ ກຳລັງຍ່າງໄປເຂົ້າຮ້ານ ຊື້ຂະໜົມໃຫ້ລູກ. ລູກຊາຍກໍໄປນຳກັນເລີຍ? ໄປ ໄປຢູ່ກ່ອນວ່າ ຖ້າກິນເປັດກ່ອນ. ເອີ ບໍ່ໄດ້ເດ້ ໝູ່ເອີ້ນເລີຍເນາະ. ໂດຍ. FC ວ່າຊັ້ນ FC ເອີ້ນລະ. ຄົນໄທມັນຕູມ. ຖືວ່າເຈົ້ານີ້ຮູ້ຈັກຂະເຈົ້າຢູ່ບໍ່? ຖືວ່າມີຄົນຮູ້ຈັກແລ້ວກະເຫັນຫຼາຍເນາະ. ໂດຍ. ຕັ້ງແຕ່ອັນທີມງານພາກັນເຂົ້າມາ ຫຼາຍຜູ້ຫຼາຍຄົນພີ່ນ້ອງເອີຍເນາະ. ຜູ້ບໍ່ເຄີຍປາກນ້ຳກໍໄດ້ປາກເດ້ນີ້ ຄົງແຕ່ກາຍເລີຍເນາະ. ໂດຍ. ເອີ ເຄີຍປາກກໍປາກ. ແຕ່ກີ້ນະໝົກໝຸ່ນຢູ່ ຄືເຫັນນັ້ນແຫຼະພີ່ນ້ອງ FC ກໍຄືຊິຮູ້ຢູ່ດອກ ທີ່ໄປທີ່ມາ ບ່າວຄຳຫຼ້າເພິ່ນກໍໄດ້. ແຕ່ກີ້ນີ້ຢ້ານເຂົາ. ພໍ້ໜ້າຄົນໃນຫົວ ແລ່ນເຂົ້າປ່າ ແລ່ນ ໜາມສ່ຳໃດ ຫ້ວຍ ບໍ່ຢູ່. ຮຶບ ເຂົ້າໄປ ຫ້ວຍ ລີ້ເດ້ເນາະ. ບັດອອກມາກ່ອນເດີບາດ ຫາທາງອອກບໍ່ນີ້ ຍາກ. ຕອນນັ້ນເຂົ້າໄປນີ້ແມ່ນບໍ່ໄດ້ຄິດຫຍັງ ສະບາຍ ໝຸ່ນຢ່າງດຽວ ໝຸ່ນຢ່າງດຽວ. ເອີ ເກາະເສື້ອ ເສື້ອຈົນຂາດ ດຶງ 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 ດຶງ. ປ້າ ຍັງ ປ້າ ປ້າ ນົມ ເອົາເດ້ ປັນເອື້ອຍໄໝ? ດຶງແຂນມາແລ້ວບໍ່ປັນ. ພາວແມັກໂຄ ເອົາໄປ ຕອນເວັນນີ້ບໍ່ໄດ້ນອນເນາະ ນອນຢູ່ບໍ່ແຕ່ລະມື້? ເອົາໄປນອນ ໃຫ້ເອື້ອຍຖົງໜຶ່ງ. ເຝົ້າໄວ້. ໃສ່ຜ້າ ບໍ່ໄດ້ປາກ ໄດ້ເວົ້ານຳມັນລູກລາວນີ້ແຫຼະ ເປັນວ່າທີມງານມືເບິດເງິນ. ເອົາມາ ມາ ຮະ ເອົາໄປໃຫ້ອີ່ໝໍໃຫ້ເຈົ້ານະ. ໃຜ? ພໍ່ໄປກິນ ໄປຢາກຫຼາຍ. ຢູ່ໃນຊ່ວງທ່ຽງພີ່ນ້ອງເນາະ ແດດກຳລັງຮ້ອນເດ້ນີ້. ເອີ ເທີ ມາກິນເບຍ. ໝໍລຳເບິດແລ້ວບໍ່? ໝໍລຳເບິດຖ່ານແລ້ວບໍ່? ຍັງ. ກາງຄືນນີ້ແມ່ນເປີດເຂົ້າການໄດ້ເນາະ ກາງຄືນນີ້. ໂດຍ. ຟັງຈົນນອນຫຼັບພຸ້ນບໍ່? ຊື້ມາໃສ່ຄືນນີ້ ບໍ່? ເອີ. ອັນນີ້ລູກເກົ່າເພິ່ນຕົວນີ້. ໂດຍ. ໂອ້ຍ ພໍໄດ້ຟັງເນາະ. ເອີ. ອວບອວບຢູ່ແຫຼະ ພໍດີກ້ອມນອນ. ບໍ່ກິນ. ກິນໄດ້ຕະຫຼອດເວລານະ ອັນຄົນນ້ອຍນີ້ກໍໄດ້. ກິນຈົນຄືເກົ່າ. ບໍ່? ກິນຈົນຄືເກົ່າ. ຄັກອີ່ຫຼີ ໄປລະ. ເອົາ ສົມມຸດນ້ຳໃນນ້ຳກິນເບິດເດ້ ໄປເຮັດຈັ່ງໃດ? ເອົາຢູ່ໃສ? ເອົາຢູ່ນຳເຂົາ ຢູ່ໃນບ້ານພຸ້ນ. ເອົາກະຕຸກອັນໄປປ່ຽນເອົາ. ກິນເຂົ້າກຳລັງແຊບ. ວານນີ້ກິນແຕ່ປີກເປັດ ມື້ນີ້ກິນແກງໜໍ່ໄມ້ມື້ນີ້ເນາະ. ໜໍ່ໄມ້ ຄືນນີ້ກິນປີກເປັດ. ຄືນນີ້ກິນປີກເປັດ ມື້ຄືນກັບ FC. ນີ້ ມື້ອື່ນໄດ້ຊິເຮັດທີ່ໃດຊະ? ມື້ອື່ນນີ້ຫາຫຍັງເດ້ສູ່ຊ່າງເພິ່ນກິນ? ມີຢູ່. ເພິ່ນວ່າມີຢູ່ບໍ່? ບໍ່ຍາກດອກເນາະ ເພິ່ນຈັດແຈງໃຫ້ເພິ່ນເນາະ. 29 ຕົ້ນ 29 ຕົ້ນນີ້ເພິ່ນຊິໄລ່ຕົ້ນເທົ່າໃດເນາະ? ຕົ້ນລະພັນ. ອັນນີ້ໄດ໋ ໂດຍ ໜ້າ 12 ນີ້. ໂດຍ. ເອົາມາຫຼາຍໆກວ່າ ພໍແຮງອີກບໍ່ຄຳ? ເພິ່ນວ່າຍົກເສົາຕັ້ງເຮືອນກະ ເອົາມາຫຼາຍຄົນລະບືນ. ເອີ ສອງສາມສີ່ຫ້າຄົນ 12 ເສົາກະ ໂອ້ຍ 12,000 ພຸ້ນແຫຼະ. ຫາເງິນກ່ອນບໍ່ຄຳກະ ບໍ່ຄຳກະຍັງບໍ່ໄດ້ຕັ້ງຊ້ຳ. ງ່າຍບໍ່ຄຳເອີຍ. ຮະ ເພື່ອຊິເປັນເຮືອນເນາະ. ໂດຍ. ເອົາ ສຳລັບເຈົ້ານີ້ຄິດວ່າຊິໄດ້ຢູ່ບໍ່? ບໍ່ຄິດຕິກໆເລີຍ. ຂ້ອຍບໍ່ຄິດເລີຍ. ຕາມພວກອ້າຍມາໄດ໋. ສະເພາະລຳພັງເຫື່ອແຮງເຈົ້າຂອງນີ້ບໍ່ມີເລີຍຕິ? ສະເພາະບືນອັນ ສະເພາະຢູ່ ຊິໄດ້ເສົາ ຈັກຊິຕັ້ງໄວ້ໃສ? ຕັ້ງດິນໝູ່ແຮງ ເນາະ. ໂດຍ. ຫາເງິນຊື້ເສົາ ດິນມັນຍັງບໍ່ມີຕິ? ໂດຍ. ແກ່ນວ່າເຫື່ອແຮງຕົວເອງກະ ມັນກະອີກຊ່ຳໜຶ່ງ ສະເພາະເຮົາຫາຢູ່ຫາກິນກະຍັງອີກຊ່ຳໜຶ່ງເນາະ. ໂດຍ. ແຕ່ວ່າອັນນີ້ທາງອັນທີມງານເຂົ້າມາ ຫຼາຍຜູ້ຫຼາຍຄົນເຂົ້າມາກະຊິໄດ້ພີ່ນ້ອງເອີຍ ຜູ້ຫຼັກຜູ້ໃຫຍ່ເພິ່ນເຫັນ ຫຼາຍຜູ້ຫຼາຍຄົນເພິ່ນເຫັນແລ້ວກໍມີອັນຜູ້ຢາກຊ່ອຍ ມີແຕ່ວ່າຕິດຕາມເບິ່ງ. ພໍ່ຊິເອົາໄປສົ່ງເຂົາ. ອີ່ມຮຽບຮ້ອຍບາດນີ້ ຊິເອົາໄປສົ່ງເລີຍບໍ່? ໄປໆ ຊັ້ນ ໂອເຄ ຊັ້ນມີແຕ່ວ່າຄລິບໜ້າຄລິບໃນພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ ເຈີກັນໃໝ່ເນາະ ບ່າວຄຳຫຼ້າ. ໂດຍ ຍັງຊິຢູ່ນີ້ຢູ່ດອກພີ່ນ້ອງເອີຍເນາະ. ບໍ່ປິດບໍ່ນີ້ ໃກ້ຂຶ້ນສັບປະສານເດ້ ປ້ານ້ອຍ. ຮະ ບໍ່ ນີ້ ເຮັດໄປຊັ້ນ ເຮັດຖ່ານບໍ່? ເຮັດຖ່ານເຮັດນັ້ນແຫຼະ ເພິ່ນເອີ້ນບ້ານເຮົາ ແມ່ນບໍ່ນາງ? ໂດຍ ເຮັດຖ່ານເນາະ. ໂດຍ ໂອເຄ ພີ່ນ້ອງເນາະ ຄລິບນີ້ກໍຈົບຄລິບກ່ອນ ສະບາຍດີເດີ.